ເອົາລົງມາຈັກຕຸກ ລົງມາຈັກຕຸກ. ນີ້ນ້ອງລາວມາຫາບນ້ຳທ່ານຜູ້ຊົມ. ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ອີພີນີ້ບ່າວຈ່ອຍເດີນທາງມາເມືອງນອງພີ້ເດີທ່ານຜູ້ຊົມ, ບ້ານອາລ່ອງພີ້ລະ ບ້ານອາລ່ອງເມືອງນອງ. ນີ້ທ່ານຜູ້ຊົມ ບ່າວຈ່ອຍມາຫານ້ອງໂທ. ນ້ອງໂທ ສະບາຍດີເອັຟຊີແດ່. ສະບາຍດີ. ໂອ້ ງາມຂຶ້ນກວ່າເກົ່າເນາະ. ບ່າວຈ່ອຍຖ່າຍເພິ່ນຄັ້ງໜຶ່ງທ່ານຜູ້ຊົມເນາະ, ເອົາລົງຊ່ອງສຳຮອງແຕ່ກ່ອນ ບໍ່ໄດ້ລົງຊ່ອງຫຼັກເລີຍ. ຕອນມາເມືອງນອງ ປີກາຍນີ້ມາເມືອງນອງ ມາປີນີ້ງາມຂຶ້ນກວ່າເກົ່າເດ້ປີນີ້ເນາະ. ຂີ້ຮ້າຍ ຂີ້ຮ້າຍບໍ່? ຂີ້ຮ້າຍຫຼືງາມ? ຂີ້ຮ້າຍນະ ຂີ້ຮ້າຍ. ສາວເມືອງນອງເດ້ທ່ານຜູ້ຊົມ ສາວເຜົ່າເມືອງກອງ. ປູກເຂົ້າແລ້ວ? ຍັງ ລະຍາມມຸມນຳບໍ່? ຈູດແລ້ວໄຮ່ ຈູດແລ້ວ ຈູດແລ້ວ. ເຂົາ ຄືໄຮ່ເຂົາວ່າລະຍາມບໍ່? ບ້ານເຈົ້າເອີ້ນນະ? ເອີ ບໍ່ແມ່ນເດ້ ພາສາເມືອງກອງເນາະ. ລາມ. ຮະ? ລາມ ລາມ ລາມ. ເອີ ພາສາບຣູ ພາສາຊົນເຜົ່າຕຣີລະ ລະຍາມ ລາມ. ເອີ ບໍ່ຄືກັນເນາະ. ເຮັດຫຍັງຊ່ວງນີ້ນ້ອງ? ບໍ່ໄດ້ເຮັດຫຍັງ ມາແຕ່ປູກມັນຕົ້ນຕັ້ງແຕ່ເຊົ້າ. ໄປປູກມັນຕົ້ນມື້ເຊົ້ານີ້? ແລ້ວແຫຼະ? ຍັງບໍ່ແລ້ວ ແຕ່ມື້ນີ້ບໍ່ໄດ້ໄປ ມື້ນີ້ຈຶ່ງໄປ. ມື້ເຊົ້ານີ້ໄປແລ້ວ ແລະພັກຕອນແລງບໍ່ໄປ ພັກຜ່ອນ? ເອີ ມັນຮ້ອນບໍ່ຕອນແລງ? ແມ່ນ. ຮ້ອນແລ້ວບໍ່ໄປພຸ້ນ ທາງນັ້ນແມ່ເພິ່ນແຫຼະ ແມ່ນບໍ່? ແມ່ບໍ່ນັ່ງຢູ່ພຸ້ນ? ແມ່ນ. ໂອ້ ປີຜ່ານມາປີໜຶ່ງ ປີນີ້ງາມຂຶ້ນກວ່າເກົ່າເນາະ. ມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີເນາະ ຍັງໂສດຄືເກົ່າ. ເອີ ຜູ້ບ່າວບໍ່ມັກບໍ່? ເປັນໃດຜູ້ບ່າວຈັ່ງບໍ່ມັກ? ຂີ້ຮ້າຍ. ເຮົາຂີ້ຮ້າຍບໍ່? ເຮົາເປັນໃດ? ຫຼືວ່າເຈົ້າບໍ່ມັກເຂົາບໍ່? ເຂົາບໍ່ມັກ ບໍ່ແມ່ນເຮົາບໍ່ມັກ. ເປັນຫຍັງເຂົາຈັ່ງບໍ່ມັກ? ຍ້ອນເຮົາຂີ້ຮ້າຍ. ເຮົາຂີ້ຮ້າຍ. ເຈົ້າໄດ້ເມຍແລ້ວບໍ່? ໄດ້ເມຍແລ້ວບໍ່? ຍັງບໍ່ໄດ້ເມຍ ເອົາລະ ຄົນໂສດ. ແມ່ເຖົ້າກໍສຸກໃສ່ແທ້. ໂອ້ ເພິ່ນມື້ນີ້ ໄປປູກມັນຕອນເຊົ້າ ຕອນແລງແລ້ວພັກຜ່ອນ. ບໍ່ໄດ້ຕຳເຂົ້າບໍ່? ບໍ່ ບໍ່ໄດ້ຕຳ. ເປັນໃດຄືບໍ່ໄດ້ຕຳ? ບໍ່ມີເຂົ້າ. ບໍ່ມີເຂົ້າ? ໝົດເຂົ້າຕຳແລ້ວ? ໝົດແລ້ວ. ເອົາແລ້ວ ເຮັດໄດ້ຊະບັດນີ້ ຊື້ເຂົ້າກິນ. ໂອ້ ຊື້ເຂົ້າກິນ. ໂອ້ ເປົາເທົ່າໃດຢູ່ພີ້? ເປົາຈັກແສນ? 600,000 700,000 700,000 800,000 ລະມັ້ງ. ບໍ່ໄດ້ດອກ 600,000. ນີ້ເຮືອນນ້ອງໂທ ຄອບຄົວເພິ່ນ ທ່ານຜູ້ຊົມ. ຈັກຄົນເຮືອນເຈົ້າລະ? ເຈັດ. ເຈັດ ເຈັດຄົນ. ຍັງເຫຼືອແຕ່ຫົກ. ຍັງຫົກ. ຜູ້ໜຶ່ງໄປໃສລະ? ເອົາຜົວແລ້ວ. ເອົາຜົວແລ້ວ. ມາກັບປີກາຍນີ້ແຫຼະ. ໂອ້ ເວົ້າດັງໆແດ່ເດີ ບໍ່ມີໄມໃສ່. ມື້ນີ້ບໍ່ໄດ້ໄປຕັກນ້ຳບໍ່? ເຈົ້ານາຍພາໄປຕັກນ້ຳບໍ່? ບໍ່ ບໍ່ໄດ້ໄປ ເມື່ອຍ. ເມື່ອຍ. ແລງໆພຸ້ນແຫຼະ ຕອນແລງໆພຸ້ນແຫຼະ. ສາວເຜົ່າເມືອງກອງເດ້ທ່ານຜູ້ຊົມເອີຍ. ຈື່ຢູ່ບໍ່ອ້າຍນີ້ ຈື່ບໍ່? ບໍ່ຈື່ ບໍ່ຈື່ ບໍ່ຈື່. ປີກາຍນີ້ເຈົ້າຫາບນ້ຳອ້າຍນຳມາຈົນຮອດເຮືອນນີ້. ຍັງບໍ່ຈື່ຢູ່ເນາະ. ລອງຄືເຈົ້າເຫັນກັນຢູ່ຫ້ວຍພຸ້ນລະ ເຮົາເຫັນກັນ. ອ້າຍນຳມາຈົນຮອດເຮືອນເຈົ້າ ເຈົ້າຫາບໃຫ້ອາຍະ ຫາບນ້ຳໃຫ້ອາຍະຫຍັງສັກຢ່າງແຫຼະ. ເອີ ແມ່ນບໍ່? ເຮືອນຫຼັງນີ້ເດ້ເນາະ. ເອີ ແມ່ນແຫຼະ ເຈົ້ານັ່ງນຳກັນກັບອາຍະຢູ່. ດຽວຂ້ອຍຊິເບິ່ງໃຫ້ເບິ່ງຄລິບເກົ່າຈົ້ານະ. ເອີ ໂອ້ ຈື່ແລ້ວບໍ່ບາດນີ້ ຈື່ແລ້ວບໍ່? ໂອ້ຍ ອາຍຄົນຫຼໍ່ປານນີ້ຍັງບໍ່ຈື່ເນາະ ເຈົ້າກໍແລ້ວນະ. ເອີ ຮູ້ແຕ່ວ່າເທີສວຍກວ່າເກົ່າ ສວຍຂຶ້ນ. ມີເຟສບຸກຢູ່ບໍ່ດຽວນີ້? ມີບໍ່ເຟສບຸກ? ມີເນາະ. ມື້ອື່ນໄປໃສ? ມື້ອື່ນໄປປູກມັນອີກມື້ອື່ນ? ຕັ້ງແຕ່ເຊົ້າປູກມັນ. ແຕ່ເຊົ້າບໍ່? ໂອ້ ອ້າຍຕື່ນທັນຢູ່ບໍ່ຕອນເຊົ້ານີ້ເນາະ? ຊິບໍ່ໄດ້ມານອນຢູ່ບ້ານເຈົ້ານີ້ບໍ່? ຈຶ່ງໄປຖ່າຍນ້ອງເພິ່ນປູກມັນທ່ານຜູ້ຊົມເນາະ. ຮັບຢູ່ບໍ່ແຂກນີ້? ອ້າຍມານອນນີ້ໄດ້ບໍ່? ຮັບໄດ້. ອ້າຍນອນນີ້ໄດ້ບໍ່? ແຂກມາແຕ່ໄກເດ້ ມາແຕ່ພຸ້ນ ມາແຕ່ສະຫວັນພຸ້ນ ມານອນຢູ່ເຮືອນເຈົ້ານີ້ໄດ້ບໍ່? ພຸ້ນເຂົາຕັ້ງເຂົາເຕະກໍຖ່າຍຕາມເຂົາ. ຄັນບໍ່ຮັບແລ້ວກໍແລ້ວແລ້ວ ໄປນອນຢູ່ເມືອງພຸ້ນແຫຼະ ຄັນບໍ່ຮັບກໍ. ຄັນເຈົ້າຮັບ ອ້າຍຊິມານອນຢູ່ນີ້. ມື້ນີ້ອາກາດຮ້ອນອົບເອົ້າເລີຍທ່ານຜູ້ຊົມ. ມາຢາມນ້ອງໂທທ່ານຜູ້ຊົມ ເຫັນກັນແຕ່ປີກາຍນີ້ພຸ້ນລະ ໄດ້ຖ່າຍເພິ່ນເທື່ອດຽວ ແລ້ວກໍເອົາໄປລົງຊ່ອງສຳຮອງອີກຕ່າງຫາກ. ນ້ອງເພິ່ນກໍຈົນບໍ່ຈື່ ຫາກໍໄລ່ກັນໄປໄລ່ມາ ຈັ່ງຈື່ລະ ຈຳໄດ້ລະເພິ່ນວ່າ ຈຳໄດ້ລະ. ຫຍັບອອກໄປ ຫຍັບອອກໄປເນາະ. ນີ້ແມ່ເພິ່ນກຳລັງຕັດລຳມັນເດ້ທ່ານຜູ້ຊົມ. ຕັດແຕ່ກະສອບ ແບກອອກໄປບໍ່ແມ່ເຖົ້າ? ແບກອ່ອງໄປບໍ່ ຫຼືວ່າໃສ່ລົດຈັກໄປ? ໂອ້ ນີ້ແບກນີ້ ອ່ອງໆໆເອົາເລີຍນີ້. ໂອ້ ໃກ້ຊິແລ້ວແລ້ວບໍ່ປູກ? ອຸ້ຍ ຍັງ ຍັງເນາະ. ຍັງໄດ້ 5-6 ມື້ພຸ້ນ. ໂອ້ 5-6 ມື້ພຸ້ນໃດ໋. ຫາກະປູກ ຄືຝົນຊິຕົກເດີທ່ານຜູ້ຊົມ. ບັນຍາກາດ ພີ້ເດ້ເຮືອນລາວ ເຮືອນນ້ອງໂທເພິ່ນແຫຼະທ່ານຜູ້ຊົມເນາະ. ຢູ່ກັນເຈັດຄົນ ຫົກເຈັດຄົນເພິ່ນວ່າ. ເຮືອນລາວກະແຂງແຮງໜາແໜ້ນຢູ່. ແລ້ວເຮົາວ່າມາຂໍນອນນຳ ນອນຢູ່ເຮືອນເພິ່ນ ແມ່ນນອນນຳລາວເດ້ ຂໍນອນຢູ່ບ້ານເຮືອນລາວ. ກິນເຂົ້າແລ້ວມື້ນີ້? ກິນແລ້ວ. ມື້ນີ້ມາເມື່ອຍ ບໍ່ເຮັດວຽກຫຍັງແລ້ວເພິ່ນວ່າ. ເຮົາກໍໄດ້ແຕ່ເຫັນນ້ອງເພິ່ນນີ້ແຫຼະ. ແລງໆພຸ້ນລາວຈັ່ງໄປຕັກນ້ຳຕັກໃນ. ເຂົ້າບໍ່ໄດ້ຕຳແລ້ວລາວວ່າ. ບໍ່ ບໍ່ໄດ້ຕຳ. ບໍ່ໄດ້ຕຳແລ້ວເນາະ. ບໍ່ໄດ້ຕຳແລ້ວ ມີແຕ່ໄປຊື້ເຂົ້າສານກິນ. ເຟສບຸກກໍຫຼິ້ນຢູ່ບໍ່? ຫຼິ້ນ. ຫຼິ້ນເນາະ. ນ້ອງໂທ ຊື່ໃດເຟສບຸກ? ໂທຮັກໃຜບໍ່ເຄີຍຖິ້ມ ໂທຮັກໃຜ. ອັນໃດກໍເວົ້າດັງໆໜ້ອຍກວ່າ. ໂທຮັກໃຜບໍ່ເຄີຍຖິ້ມ. ຮັກໃຜບໍ່ເຄີຍຖິ້ມ. ປາດ ນ້ອງໂທຮັກໃຜບໍ່ເຄີຍຖິ້ມ. ໂຕລາວຫຼືໂຕໄທ? ໂຕລາວ. ໂຕລາວເນາະ. ອ້າຍຊິໄດ້ບໍ່ເຟສບຸກນີ້ເນາະ? ມີເດ້ເນາະສັນຍານເນາະ. ມີ ແຕ່ວ່ານີ້ມັນບໍ່ແຮງສັນຍານ. ບໍ່ແຮງເນາະ. ອັນຜູ້ຢາກໄດ້ປະລະນີ້ກໍເວົ້າຕະຫຼອດ. ແມ່ນນ້ອງໂທເພິ່ນທ່ານຜູ້ຊົມ. ນີ້ບັນຍາກາດບ້ານລາວເດີທ່ານຜູ້ຊົມ. ສາວເມືອງນອງ ສາວເຜົ່າມັງກອງເດ້. ກິນເຫຼົ້າເກັ່ງເດ້ສາວເຜົ່າມັງກອງນີ້ທ່ານຜູ້ຊົມ. ເກັ່ງບໍ່? ແມ່ນບໍ່ນ້ອງໂທ ກິນເກັ່ງບໍ່ເຫຼົ້າ? ເພາະວ່າເພິ່ນວ່າສາວເມືອງນອງນີ້ກິນເຫຼົ້າເກັ່ງເດ້ ບໍ່ໄດ້ຢ້ານເດ້ສ່ຳເຫຼົ້າ ເພິ່ນວ່າໄດ໋. ແມ່ນບໍ່? ເອົາແລ້ວ ຜູ້ໃດພາເວົ້າເນາະ? ເຮົາບໍ່ເຄີຍກິນເຫຼົ້າ. ມັນບໍ່ເຄີຍບໍ່? ບໍ່ເຄີຍກິນເຫຼົ້າ. ບໍ່ເຄີຍກິນເຫຼົ້າ ກິນແຕ່ເບຍ. ເບຍກິນໄດ້ ແຕ່ເຫຼົ້າກິນບໍ່ໄດ້. ເອີ ຄົນລຸ້ນໃໝ່ເດ້ ຖ້າສາວເມືອງນອງແຕ່ກ່ອນຊັ້ນບະ ກິນເຫຼົ້າເກັ່ງໄດ໋ເນາະ. ຍັງບໍ່ທັນໄດ້ປູກເຂົ້າເນາະ ມີແຕ່ປູກມັນຊ່ວງນີ້. ເຂົາບໍ່ໄດ້ປູກມັນ ເຮັດຫຍັງຊ່ວງນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ຢູ່ເຮືອນເນາະ. ຄິດຢູ່ວ່າ ໂອ້ ມາເຫັນຢູ່ບໍ່ນ້ອງໂທເນາະ ບໍ່ແມ່ນເອົາຜົວແລ້ວບໍ່ປານນີ້ວະ. ທາງນັ້ນຟ້າດັງໃຫ້ປັດມືຖືແຫຼະ. ແມ່ນຫຍັງນະ? ນ້ຳ ນ້ຳຫຍັງເກາະ? ນ້ຳດື່ມ ນ້ຳກິນ ນ້ຳດື່ມເນາະ. ນ້ຳກິນ. ພີ້ ມາ ເຈົ້າມານັ່ງພີ້ ມັນຈັ່ງບໍ່ຮ້ອນ. ມານັ່ງພີ້ ມານັ່ງພີ້. ແລ້ວບິດຊ້າຍບິດຂວາຢູ່ ເຂີນໆເດ້ນີ້ເດ້. ບໍ່ເຂີນແນ່ເນາະ ອີ່ພໍ່ພະນອນຢູ່ໃກ້ໆ ອີ່ແມ່ ແມ່ກໍຢູ່ຫັ້ນ ພໍ່ກໍຢູ່ຫັ້ນ. ຄືອາຍແລ້ວ ເພິ່ນກໍເຂີນແລ້ວເນາະ. ນີ້ນ້ຳ ນ້ອງໂທເອົານ້ຳມາໃຫ້ກິນທ່ານຜູ້ຊົມ. ຂອບໃຈຫຼາຍເດີ ຮັບແຂກ ຈັກແຂກໄດ້ ຄົນລາວແທ້ວ່າແຂກເນາະ. ເອົາ ກິນເດີ ນ້ຳ ບໍ່ມີຫຍັງຫຼາຍ ເພິ່ນວ່າມີແຕ່ນ້ຳກິນຕຸກໜຶ່ງມາຮັບ. ກິນເຂົ້າກໍບໍ່ມີອາຫານກິນ. ຮະ? ບໍ່ມີອາຫານກິນ. ໂອ້ຍ ເຈົ້າຕຳແຈ່ວມາ ອ້າຍກໍກິນ ຄັນເຈົ້າເອົາລົງໃຫ້ກິນ. ຕຳໂປກໆໆໆ ກໍລົງມາກໍກິນຄືກັນ ເຈົ້າກິນຂ້ອຍກໍກິນແຫຼະ. ບໍ່ກິນແລ້ວ ມີແຕ່ແຈ່ວ. ມີແຕ່ແຈ່ວເນາະ. ໄກ່ກິນແຈ່ວບໍ່ໄດ້. ຂາໄກ່ຊະກະເທີນລະກະ. ບໍ່ມີໄກ່. ເປັດເດ້? ເປັດກໍບໍ່ມີ. ເອົາແລ້ວ ມີແຕ່ແບ້ເດ້ ເອົາກິນແບ້ຫັ້ນບໍ່? ແບ້ສອງໂຕ. ແບ້ກໍມີແຕ່ສອງໂຕ. ຢາ ຊາຍບໍ່ກິນກໍຢາ. ເວົ້າຢອກນ້ອງໂທເພິ່ນເດ້ທ່ານຜູ້ຊົມເນາະ ເວົ້າຢອກ ເວົ້ານົວຫົວມ່ວນ. ໄດ້ບໍ່ ອ້າຍມານອນນີ້ນະ? ແລ້ວບໍ່ມີສັນຍານເດ້ເຮີ້ຍ ເພິ່ນວ່າບໍ່ມີສັນຍານເດ້ ວ່າຊິໃຫ້ເຮົາຢູ່ນີ້ ຖືວ່າໄປນອນໃນເມືອງພຸ້ນແຫຼະເນາະ. ມື້ແລງມາຫຼິ້ນນຳໄດ້ຢູ່ບໍ່? ໄປນອນລະ ມາຫຼິ້ນນຳເຈົ້າໄດ້ຢູ່ບໍ່? ເຈົ້ານອນໃສ? ນອນຢູ່ເຮືອນນີ້ບໍ່? ມາຫຼິ້ນເປັນໝູ່ເປັນຄູ່ດອກ ບໍ່ໄດ້ມານັ້ນດອກ. ຄັນບໍ່ໄດ້ກັບຫັ້ນນະ ຢ້ານໄດ້ກັບບາງເທື່ອ ເທື່ອໄດ້ກັບລົງເມືອພຸ້ນເລີຍ. ຄັນບໍ່ໄດ້ກັບກໍມາແວ່ຫຼິ້ນນຳ. ຈື່ເດີ ອ້າຍຈ້ອຍເດີນີ້ເດີ ມື້ໜ້າມາແລ້ວຈື່ໄດ໋. ໂອ້ ມື້ນັ້ນບໍ່ໄດ້ແນະນຳຊື່ກໍບໍ່ຈັກ ລາວຈັ່ງບໍ່ຈື່. ມື້ນີ້ ບໍ່ໄດ້ເຫັນກໍບໍ່ໄດ້ຈື່. ໂອ້ ເປັນປີປາຍພຸ້ນເດ້ ເກືອບ 2 ປີພຸ້ນເດ້ ເກືອບ 2 ປີພຸ້ນເດ້. ນີ້ຊຸດນີ້ມາແຕ່ປູກມັນບໍ່ຊຸດນີ້? ຍັງງາມເນາະ ຄັນແມ່ນນຸ່ງງາມໆກວ່ານີ້ແຮງກະຕິ. ເອົາ ຊຸດກໍຂາດ. ຂາດກະຢ່າມັນນ້ອງ ເຮົາມາເຮົາຊຸດເຮັດວຽກ ບໍ່ແມ່ນຊຸດ ເວົ້າງ່າຍວ່າຊຸດຢູ່ເຮືອນທົ່ວໆໄປເນາະ. ແວ່ຫຼິ້ນນຳນ້ອງໂທໜ້ອຍໜຶ່ງເດີທ່ານຜູ້ຊົມ. ດຽວບ່າວຈ້ອຍຈະອອກໄປຖ່າຍຄລິບຊົນນະບົດໃຫ້ຊົມຕື່ມອີກເລັກໆນ້ອຍໆ. ນ້ອງໂດເພິ່ນຊິໄປຕັກນ້ຳເດ້ທ່ານຜູ້ຊົມ. ນ້ອງໂດໄປຕັກນ້ຳກິນ. ບັນຍາກາດໃນໝູ່ບ້ານເຜົ່າມົ້ງກອງ. ຄືຝົນຊິຕົກອີກແລ້ວ ມື້ນີ້ມາໄກເດ້ທ່ານຜູ້ຊົມ. ໄປກັບນຳເມຍລາວ. ບັນຍາກາດໝູ່ບ້ານເພິ່ນ. ໄປຫາບນ້ຳ. ພຸ້ນແຫຼະ ນ້ຳລິນຢູ່ຮ່ອມບ້ານພຸ້ນແຫຼະທ່ານຜູ້ຊົມ. ຄືຝົນຊິຕົກເນາະ. ເຈົ້າປູກມັນພໍດີງາມແລ້ວ ເຈົ້າ ຝົນຕົກໃສ່ນີ້. ອ້າຍບໍ່ມັກປານໃດ ມື້ແລງຈັ່ງຕົກ ອ້າຍເມືອກ່ອນຈັ່ງຕົກ. ບ້ານເພິ່ນກໍໃຫຍ່ເຕີບທ່ານຜູ້ຊົມ ປະມານ 400 ຫຼັງຄາເຮືອນພຸ້ນເດ້. ແຖວນີ້ແມ່ນຫາກິນຕາມນ້ຳເຊລະນອງນີ້ລະ ໃສ່ມອງ ຕົກປາ. ນີ້ ເພິ່ນຕຽມໃສ່ມອງແລ້ວ. ໝານໆ. ບ້ານເພິ່ນເປັນແຫຼ່ງທ່ອງທ່ຽວ ເໝາະສົມໃນການໄປທ່ຽວ ມາຫຼິ້ນ. ຍ່າງໄກເຕີບເນາະ. ຮະ? ໄກແລ້ວເນາະ. ມາຫາຕະຫຼອດບໍ່? ຄູ່ມື້ບໍ່? ເວົ້າຄ່ອຍເລີຍ ເວົ້າດັງໆແດ່ໜ້ອຍໜຶ່ງ ບໍ່ໄດ້ຍິນສຽງໃດ ໄມບໍ່ໄດ້ເໜັບ. ນີ້ຮອດໝ່ອງອາບ ໝ່ອງໄປອາບນ້ຳໃກ້ແລ້ວທ່ານຜູ້ຊົມ. ຂໍໃຫ້ແຕ່ຢ່າມີຄົນອາບນ້ຳຢູ່ໃນຫັ້ນ. ມີບໍ່ຄົນອາບນ້ຳຢູ່ຫັ້ນ? ເບິ່ງກ່ອນ ເບິ່ງກ່ອນເນາະ. ເຮົາຊິປິດກ້ອງກ່ອນເດ້ ຈັກໜ້ອຍເພິ່ນອາບນ້ຳຢູ່ຫັ້ນ ຕົກໃຈເດ້ ມີການສະດຸ້ງຄືແນ່. ບ້ານອາລ່ອງເດີທ່ານຜູ້ຊົມ ບ້ານໜອງໂທນ ແກ້ງອາລ່ອງ ບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດ ບໍ່ແມ່ນເມືອງເຊໂປນເດ້ທ່ານຜູ້ຊົມ. ໄກເດີ ໄກເດີ ມາແຕ່ບ້ານບ່າວຈ່ອຍນີ້. ມີຄົນອາບນ້ຳບໍ່? ນ້ອງໂທກໍລະມັດລະວັງໃຫ້ເດີ. ດຶງກະຢາກອີກເພິ່ນວ່າ ເວົ້າໄປ. ເດ້ ໝ່ອງເພິ່ນມາອາບນ້ຳເນາະ. ມາຕັກນ້ຳ. ອ້າວ ຊິຖ່າຍໜ້ອຍໜຶ່ງ ບໍ່ຖ່າຍຫຼາຍດອກ. ຖ່າຍໃຫ້ເບົາໆນັ້ນ. ເຈົ້າຖ່າຍໃຫ້ຕັດ. ເຂົາໄປຖ່າຍເຈົ້າ ພີ່ກໍຖ່າຍທາງພີ້ ຢະພີ້. ບໍ່ ໄມ່ຖ່າຍຢະພີ້ ຖ່າຍຢູ່ໃນຕໍ່ເດ້. ມາຫາຍເອົາແບບນີ້ເລີຍທ່ານຜູ້ຊົມເດີ. ຕາມນ້ອງຂຶ້ນມາຮອດຫ້ວຍ. ມາເບິ່ງເພິ່ນຕັກນ້ຳ. ເປັນວິຖີຊີວິດຂອງເຂົາເຈົ້າທ່ານຜູ້ຊົມ. ເພິ່ນກໍພັດເອົາຂ້າງໃນ ພັດກະຖາງ. ເມື່ອແລ້ວພຸ້ນ ກັບແລ້ວລະວັງ ເຕັມຈໍເລີຍ. ໄປກັບຊຸມເຈົ້າ ມີແຕ່ຂ້ອຍກັບນ້ອງໂທແລ້ວບັດນີ້. ແລ້ວ. ໂອ້ ອາຍະນີ້ກໍຖືອະລວຍມາຄັກຂະໜາດເນາະ. ມາເດີ ຄິວອີກ. ໂອ້ ກອກລາວຄັກກະເລີຍ ກອກລາວນະ. ເອົາລົງມາຈາກຕຸກ ລົງມາຈາກຕຸກ. ເມືອນີ້ກິນເລີຍໄດ້ເນາະ ບໍ່ໄດ້ຕົ້ມເລີຍເນາະ. ເຈົ້າຫາບມາຕັ້ງພີ້ບໍ່? ຂ້ອຍຕັນທາງເຈົ້າບໍ່? ເປັນວິຖີຊີວິດຂອງ ເລີ່ມມາຕັກນ້ຳຫຼາຍຄົນແລ້ວບັດນີ້. ໂອ້ ຜູ້ນີ້ລາວຫາບໃຫຍ່ຂະໜາດຜູ້ນີ້. ເມືອໄກບໍ່ເອື້ອຍ? ໄກບໍ່ເຮືອນເຈົ້າ? ຫາບຄຸໃຫຍ່ເດ້ເນາະ. ພຸ້ນຢູ່ພຸ້ນ. ໄປ ນ້ອງໂທບາດນີ້. ໂອ້ ຫາບບັກໃຫຍ່ກໍໄດ້ລາວກະ. ມາແລ້ວ ມາແລ້ວ. ໄດ້ຢູ່ປະມານ 100 ແມັດ ແຕ່ເຮືອນລາວຫາບມານີ້ ທ່ານຜູ້ຊົມ. ສຽງນ້ຳບໍ່ ຫຼືສຽງຝົນ? ສຽງນ້ຳ. ສຽງນ້ຳເນາະ. ຍ່າງຂຶ້ນໄປນີ້ແຫຼະທ່ານຜູ້ຊົມເນາະ. ຢ້ານຕັກເນົ່າ. ນີ້ນ້ອງລາວມາຫາບນ້ຳທ່ານຜູ້ຊົມ. ຢ້ານຕັກເນົ່າເດົາ. ໂອ້ ເພື່ອຊິໄດ້ນ້ຳກິນນ້ຳໃຊ້. ຕະຮ້ອນຂະໜາດເນາະ ທັງຮ້ອນທັງເມື່ອຍ ໄກເຕີບເນາະ. ເຫື່ອແຕກ ຂຶ້ນມາເທິງເຮືອນລາວແຮງຮ້ອນທ່ານຜູ້ຊົມ. ບໍ່ແມ່ນບ່ອນເຈົ້ານອນບໍ່ນີ້? ບໍ່ເຄີຍນອນເລີຍ. ແມ່ນບໍ່? ແມ່ນ. ນອນນີ້? ນີ້ລາວນອນນີ້ເດ້. ເອົາ ຄືບໍ່ນອນຢູ່ທາງພຸ້ນ ເຮືອນໃຫຍ່ພຸ້ນ? ໃຫ້ພໍ່ແມ່ນອນ. ພໍ່ແມ່ນອນພຸ້ນເນາະ. ເຈົ້າມານອນນີ້? ແມ່ນ. ຜູ້ດຽວບໍ່? ຜູ້ດຽວ. ບໍ່ໄດ້ມີໝູ່ມານອນນຳບໍ່? ບໍ່ມີ. ນີ້ບ່ອນນອນນ້ອງໂທເພິ່ນທ່ານຜູ້ຊົມເນາະ. ນີ້ເຮືອນຄົວລາວ ເຮືອນຄົວ ແລ້ວເຮືອນນອນຢູ່ພີ້ເລີຍລາວກະ. ໂອ້ ຮ້ອນເນາະ ເມື່ອຍເນາະ. ເອົາລະ ອ້າຍຊິໄດ້ກັບແລ້ວລະ ເດີ ມື້ໜ້າຈັ່ງມາຢາມໃໝ່. ໂອ້ ຂອບໃຈຫຼາຍໆ. ຮ້ອນເນາະ ພົບກັນໃໝ່ໃນ EP ໜ້າເດີທ່ານຜູ້ຊົມເນາະ. ສຳລັບ EP ນີ້ ເຮົາຂໍຈົບຄລິບໄວ້ສ່ຳນີ້ເລີຍ. ພໍດີຝົນຊິຕົກແລ້ວ ເຮົາຕ້ອງຟ້າວກັບອອກໄປເນາະ. ໂອເຄ ບາຍບາຍ. ສະບາຍດີ FC ກ່ອນລະ. ສະບາຍດີອີກເທື່ອໜຶ່ງ. ສະບາຍດີ FC. ບາຍບາຍ. ແມ່ນວ່ານາງງາມຄວັກມືຊະດອກ.